ເປີດບັນຊີເທຣດ MH Market ເພື່ອຮັບໂບນັດເທຣດຟຣີ 30 ດອນລາ. ໃຫ້ເຮົາຄລິກລິ້ງເຂົ້າໄປເລີຍ. ຫຼັງຈາກເຮົາຄລິກລິ້ງເຂົ້າມາແລ້ວ, ມັນຈະເດັ້ງເຂົ້າມາສູ່ໜ້າຕ່າງການລົງທະບຽນ. ໃຫ້ເຮົາປ່ຽນພາສາອັງກິດໄປເປັນພາສາໄທ. ຫຼັງຈາກນັ້ນແລ້ວໃຫ້ເຮົາເລືອກຄຳວ່າລູກຄ້າໃໝ່ ເປີດບັນຊີ. ຫຼັງຈາກນັ້ນໃຫ້ເຮົາໃສ່ຊື່ ເປັນຊື່ນາມສະກຸນ. ແລ້ວຕາມດ້ວຍເບີໂທ. ຫຼັງຈາກນັ້ນໃສ່ Gmail. ແລ້ວໃສ່ລະຫັດຜ່ານ. ລະຫັດຜ່ານເຮົາໃສ່ຫຍັງກໍໄດ້ ໄດ້ເປັນພາສາຕົວໃຫຍ່ຕົວນ້ອຍ ແລ້ວຕາມດ້ວຍຕົວເລກ. ຍົກຕົວຢ່າງແບບນີ້. ແລ້ວກົດສົ່ງຢືນຢັນລະຫັດຜ່ານ ແລ້ວຈະມີລະຫັດສົ່ງມານຳ Gmail. ຫຼັງຈາກນັ້ນໃຫ້ລໍລະຫັດສົ່ງມານຳ Gmail. ຫຼັງຈາກເຮົາໄດ້ລະຫັດສົ່ງມານຳ Gmail ແລ້ວໃຫ້ເຮົາພິມໃສ່ເລີຍ 57677300. ຫຼັງຈາກນັ້ນໃຫ້ເຮົາມາຮັບເງື່ອນໄຂຂອງໂບຣກເກີ ກໍຄືສອງຂໍ້ນີ້ໃຫ້ເຮົາຕິກເອົາໝົດທັງສອງເລີຍ. ຫຼັງຈາກນັ້ນໃຫ້ເຮົາເປີດບັນຊີ ໃຫ້ຄລິກເຂົ້າໄປເລີຍ ແລ້ວໃຫ້ກົດຄຳວ່າເຊບ. ຫຼັງຈາກນັ້ນໃຫ້ເຮົາປະກອບຂໍ້ມູນຕື່ມ ກໍຄືເລືອກເປັນເພດ ແລ້ວເລືອກເປັນວັນເດືອນປີເກີດ. ໃຫ້ເຮົາຄລິກເລື່ອນໄປຫາປີເກີດຂອງເຮົາເລີຍ ຫຼືວ່າໃຫ້ເຮົາຄລິກເອົາປີຂອງເຮົາເລີຍກໍໄດ້. ຍົກຕົວຢ່າງວ່າເປັນປີ 2000 ເດືອນ 1. ຫຼັງຈາກນັ້ນກໍໃຫ້ເຮົາປະກອບຂໍ້ມູນເຮົາໃສ່ຕື່ມເລີຍ ເປັນບ້ານເມືອງແຂວງ. ຫຼັງຈາກທີ່ເຮົາພິມເມືອງເສັດແລ້ວ ມາໃຫ້ເຮົາເລືອກປ້ອນຂໍ້ມູນຕໍ່ເລີຍ ກໍຄືແຫຼ່ງເງິນທຶນ. ໃຫ້ເຮົາເລືອກເອົາຕົວໃດກໍໄດ້ ຕົວນີ້ ເອົາເປັນຕົວທີໜຶ່ງກໍໄດ້ ລາຍໄດ້ຈາກທຸລະກິດ ແລ້ວຕົວທີສອງ ພື້ນທີ່ທຳງານ. ໃຫ້ເຮົາເລືອກເອົາຕົວທີສອງນີ້ກໍໄດ້ ສະຖາບັນ. ຫຼັງຈາກທີ່ເຮົາເລືອກເງິນທຶນແລ້ວ ໃຫ້ເຮົາກົດຮັບເງື່ອນໄຂຂອງໂບຣກ ແລ້ວໃຫ້ເຮົາເລືອກເອົາຕົວທີສອງກໍໄດ້. ຫຼັງຈາກນັ້ນກົດຖັດໄປ. ສ່ວນໜ້າຕ່າງນີ້ໃຫ້ເຮົາປະກອບຂໍ້ມູນເອົາ ກໍຄືຕົວທີໜຶ່ງ ໃຫ້ເລືອກເອົາ 1 ຫາ 3 ປີ. ຕົວທີສອງ ໃຫ້ເລືອກເອົາຄຳວ່າປ້ອງກັນການລົງທຶນອື່ນໆ. ຕົວທີສາມ ໃຫ້ເຮົາເລືອກເອົາຕົວທີສອງກໍໄດ້ 2000 ຫາ 5000 ດອນລາ. ແລ້ວຂໍ້ສີ່ ໃຫ້ເຮົາເລືອກເອົາຕົວທີໜຶ່ງກໍໄດ້. ຫຼັງຈາກນັ້ນກົດຕໍ່ໄປ. ໃຫ້ເຮົາເລືອກເອົາເປັນບັນຊີເທຣດ MT5 Real Account ເລືອກຕົວທີສອງ ຕິກເອົາເລີຍ ເລືອກ Leverage. ຫຼັງຈາກນັ້ນໃຫ້ເຮົາກົດຢືນຢັນ ແລ້ວລະບົບຈະເດັ້ງເຂົ້າມາສູ່ໜ້າຕ່າງຂອງໂບຣກເກີ. ຫຼັງຈາກນັ້ນກະໃຫ້ເຮົາເຂົ້າໄປອັດເອກະສານໃສ່ຕໍ່ເລີຍ ໃຫ້ກົດຄຳວ່າ Yes ກົດດຳເນີນການຕໍ່. ກົດຍອມຮັບເງື່ອນໄຂ ກົດດຳເນີນການຕໍ່ອີກຄັ້ງ ແລ້ວໃຫ້ເລືອກເອົາເປັນຂໍ້ມູນທີ່ເຮົາຈະອັບ ຍົກຕົວຢ່າງວ່າເປັນບັດປະຊາຊົນ ກໍຄືບັດປະຈຳຕົວ. ຫຼັງຈາກນັ້ນກົດດຳເນີນການຕໍ່ ໃຫ້ເຮົາຄລິກຄຳວ່າອັບໂຫຼດເອກະສານ ໃຫ້ເຮົາດັບເບິນຄລິກເຂົ້າໄປເລີຍ. ແລ້ວເລືອກເອົາເອກະສານທີ່ເຮົາຈະອັບ ກໍຄືເປັນບັດປະຈຳຕົວ. ຫຼັງຈາກນັ້ນໃຫ້ເຮົາກົດດຳເນີນການຕໍ່ອີກຄັ້ງ. ລໍໃຫ້ໂບຣກເກີຢືນຢັນບັນຊີເທຣດ ໃຊ້ເວລາຢູ່ປະມານ 3 ນາທີຫາ 5 ນາທີ. ຫຼັງຈາກທີ່ເຮົາຢືນຢັນໂປຣໄຟລ໌ເສັດແລ້ວ, ເຮົາກໍຊິໄປເປີດບັນຊີເທຣດເຮົາຕໍ່ເລີຍ ເພື່ອຜູກເຂົ້າແອັບເທຣດ MT5. ໃຫ້ເຮົາຄລິກເອົາຄຳວ່າໜ້າແລກ. ຫຼັງຈາກນັ້ນໃຫ້ເຮົາເລືອກຄຳວ່າເປີດບັນຊີໃໝ່ ແລ້ວໃຫ້ເຮົາເລືອກເອົາເປັນແພລດຟອມ MT5. ເລືອກປະເພດບັນຊີ, ເລືອກເລເວີເຣຈ. ຫຼັງຈາກນັ້ນກົດຢືນຢັນ ແລ້ວລໍໂບຣກເກີສົ່ງລະຫັດມາທາງຈີເມວ ເພື່ອຜູກບັນຊີເທຣດເຂົ້າ MT5. ຫຼັງຈາກທີ່ເຮົາໄດ້ລະຫັດຜ່ານສົ່ງມານຳຈີເມວແລ້ວ, ໃຫ້ເຮົາອອກເຂົ້າໄປຫາໂບຣກເກີຂອງເຮົາເລີຍ, ກໍຄື MH Market. ຫຼັງຈາກນັ້ນໃຫ້ເຮົາດັບເບິນຄລິກເຂົ້າໂບຣກ. ຫຼັງຈາກເຂົ້າມາໂບຣກໄດ້ແລ້ວ, ໃຫ້ເຮົາກົດຄູນອອກໜ້າຕ່າງທຳອິດ. ແລ້ວຢູ່ໃນໜ້າຕ່າງນີ້ຈະມີສີ່ໜ້າຕ່າງ, ກໍໃຫ້ເຮົາປິດອອກເລີຍສາມໜ້າຕ່າງ, ຈົ່ງໄວ້ແຕ່ໜ້າຕ່າງດຽວພໍ. ຫຼັງຈາກນັ້ນກົດໃຫ້ມັນເຕັມໜ້າຈໍ ແລ້ວເລືອກຄຳວ່າ ໄຟ Log in to Trader Account. ຫຼັງຈາກນັ້ນໃຫ້ເຮົາເຂົ້າໄປຫາຈີເມວທີ່ໂບຣກເກີສົ່ງລະຫັດຜ່ານມາໃຫ້ເຮົາ. ໃຫ້ເຮົາຄັດລອກເອົາເລກບັນຊີເທຣດ ແລ້ວມາວາງໃສ່ບ່ອນທຳອິດ ບ່ອນລັອກອິນ ແລ້ວໄປຄັດລອກເອົາລະຫັດຜ່ານ ກໍຄືເປັນລະຫັດຜ່ານຫຼັກ ແລ້ວມາວາງໃສ່ບ່ອນລະຫັດຜ່ານ. ຫຼັງຈາກນັ້ນກົດໂອເຄ. ຫຼັງຈາກທີ່ເຮົາລັອກອິນເຂົ້າແລ້ວ ແລ້ວກໍຈະເປັນໜ້າຕ່າງແບບນີ້ເລີຍ. ສຳລັບຄູ່ເທຣດ ຖ້າວ່າຄູ່ໃດເຮົາບໍ່ໄດ້ເທຣດ ໃຫ້ເຮົາກົດຄູນອອກເລີຍ ກໍຄືດີລີດອອກ. ຈົ່ງໄວ້ແຕ່ຄູ່ທີ່ເຮົາຈະເທຣດລະຢ່າ. ຍົກຕົວຢ່າງວ່າເຮົາຈະເທຣດແມ່ນຄູ່ທອງຄຳເນາະ ກໍຄື XAUUSD ໃຫ້ເຮົາພິມຄົ້ນຫາເລີຍ. ແລ້ວຄູ່ໂຕທີ່ເຮົາບໍ່ໄດ້ເທຣດກໍໃຫ້ລຶບອອກຕໍ່ເລີຍ, ຈົ່ງໄວ້ແຕ່ຄູ່ທອງຄຳລະຢ່າ ຄູ່ທີ່ເຮົາຈະເທຣດ. ຫຼັງຈາກນັ້ນໃຫ້ເຮົາເອົາເມົາສ໌ໄປຕິກໃສ່ຄູ່ທອງຄຳ ແລ້ວລາກມາວາງໃສ່ກາງຈໍ, ກໍຈະເປັນຄູ່ທອງຄຳໃຫ້ເຮົາເລີຍ.